ທາຍສະບາຍດີເນາະ, ມື້ນີ້ຈະມາຣີວິວຖະໜົນແຄມຂອງເຂດພິເສດສາມຫຼ່ຽມຄຳ ໃຫ້ທ່ານຜູ້ຊົມເບິ່ງເນາະ. ບັນຍາກາດຖະໜົນແຄມຂອງເຂດພິເສດສາມຫຼ່ຽມຄຳຍາມແລງເນາະ, ນີ້ຈະມາຣີວິວໃຫ້ທ່ານຜູ້ຊົມເບິ່ງເປັນໃດບັນຍາກາດແນວໃດ. ໄປເບິ່ງນຳກັນ. ບັນຍາກາດແຄມຂອງເດີ. ເຂົາກຳລັງກໍ່ສ້າງເນາະ ແຄມຂອງ ກຳລັງກໍ່ສ້າງ ເຮັດສາມາລີເນາະ ວົງວຽນຢູ່. ເຂົ້າມາກໍກ່າວທັກທາຍສະບາຍດີເນາະ, ຝາກກົດໄລ ກົດແຊ ກົດຕິດຕາມທາງຢູທູບ ທາງຕິກຕັອກ ທາງເຟສບຸກເດີ. ບັນຍາກາດຍາມແລງເນາະ ມີຄົນກຳລັງແລ່ນອອກກຳລັງກາຍຫຼາຍໆເນາະ, ອາດຈະເປັນຈຸດສ່ວນໜຶ່ງ ຈຸດໜຶ່ງການໜຶ່ງ. ສະບາຍດີເດີ ໃຜເຂົ້າມາກໍຝາກກົດໄລ ກົດແຊ ກົດຕິດຕາມນຳກັນ ຢູ່ເຂດພິເສດສາມຫຼ່ຽມຄຳ ບັນຍາກາດຕອນແລງ. ຊ່ວງນີ້ຄ່ອນຂ້າງງຽບເນາະ, ບາງເທື່ອກໍຄຶກຄື້ນຫຼາຍ ທາງແຄມຂອງແດ່ ຊ່ວງນີ້ຄົນຫຼາຍຢູ່. ແລງຄົນກໍຄ່ອນຂ້າງຫຼາຍຢູ່ທາງນີ້, ເຂົາອອກກຳລັງກາຍໄປຕີດອກຕີຫຍັງແຫຼະ. ຄົນຫຼາຍເຕີບເນາະ, ນີ້ໜ້າຈະແມ່ນເປັນຄົນລົດ ເຂົາເຈົ້າມາຍ່າງຫຼິ້ນມາຫຍັງເນາະ. ລົດເກັບຂອງເຕັມເນາະ ລົດ. ຈຸດນີ້ໄຮໄລຜູ້ສາວຫຼາຍໆ ໃນຈຸດນີ້ ຈຸດຜູ້ສາວລົງໄປຍ່າງຫຼິ້ນຢູ່ແຄມນ້ຳເນາະ. ມາຣີວິວໄປຮອດຊາຍແດນຕິດກັບອັນເທິງໆເນາະ. ເປັນແຄມຂອງ ເປັນຄົນຍ່າງຫຼິ້ນ. ບໍ່ໄດ້ເປັນບ່ອນຈຸດສິ້ນສຸດເນາະ ບ່ອນ ແລນທາວເນາະ ຫຼືວ່າແລນແມ່ນ້ຳຂອງວິວ ຈຸດນີ້ ຈຸດລົງໄປລຸ່ມກໍແມ່ນເປັນຕົ້ນເຜິ້ງເນາະ ເປັນເຂດຂອງຕົ້ນເຜິ້ງ. ເຂົາຈະຕັນທາງຢູ່ຈຸດນີ້ ຢູ່ປາກຍາມຫັ້ນເນາະ ຈະສາມາດຂີ່ລົດເຂົ້າມາອອກແຖວນີ້ ຍ່າງອອກກຳລັງກາຍຢູ່ແຖວນີ້ໄດ້. ກົງກັນຂ້າມກໍຄືປະເທດໄທເນາະ ກໍຂີ່ລົດອ້ອມໄປທາງນີ້ ຈຸດສິ້ນສຸດອອກໄປຕົ້ນເຜິ້ງເນາະ. ກໍຂີ່ລົດໂຄ້ງຂຶ້ນໄປອີກບາດໜຶ່ງ. ເບິ່ງຄລິບຍາວໆເລີຍເນາະ ເຮົາຈະຂຶ້ນໄປເບິ່ງທາງດ່ານມັງກອນພຸ້ນເນາະ ຄລິບຍາວໆເລີຍ. ບັນຍາກາດແຄມຂອງເຂດພິເສດສາມຫຼ່ຽມຄຳ. ດ້ເຂົ້າມາກໍກາບທັກທາຍສະບາຍດີນະ ຄືຊຽງແສນ ສາມຫຼ່ຽມຄຳ ດ່ານມັງກອນ ເຂດພິເສດມັງກອນສາກົນເນາະ. ບັນຍາກາດຍາມແລງເຂດພິເສດສາມຫຼ່ຽມຄຳເດີ ຜູ້ໃດເຂົ້າມາກໍກາບທັກທາຍສະບາຍດີເນາະ. ສາມຫຼ່ຽມຄຳ ລາວ ໄທ ພະມ້າ ຢູ່ນີ້ ຈຸດນີ້.